ທາງເມືອງຄຳ ແຂວງຊຽງຂວາງກັນຕໍ່, ເຊິ່ງໄດ້ມີການຈັດພິທີປະກາດກົງຈັກການຈັດຕັ້ງ ສັບຊ້ອນບຸກຄະລາກອນຫ້ອງການພະລັງງານ ແລະ ບໍ່ແຮ່ເມືອງ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ. ວັນທີ 8 ຕຸລາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດກົງຈັກການຈັດຕັ້ງ ສັບຊ້ອນບຸກຄະລາກອນຫ້ອງການພະລັງງານ ແລະ ບໍ່ແຮ່ເມືອງ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ຂຶ້ນທີ່ຫ້ອງວ່າການເມືອງ ພາຍໃຕ້ການເປັນປະທານຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງ, ມີທ່ານ ແກ້ວ ສີວົງໄຊ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຊາຍຄຳ ບຸນທະພອນ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ໄດ້ຂຶ້ນຜ່ານມະຕິວ່າດ້ວຍການຮັບຮອງເອົາການໂຮມກົງຈັກການຈັດຕັ້ງຂອງແຂວງ, ແຈ້ງການສະບັບເລກທີ 1235/ອຄ ລົງວັນທີ 14 ກໍລະກົດ 2025 ໃນການປັບປຸງກົງຈັກການຈັດຕັ້ງພະແນກອຸດສາຫະກຳ ແລະ ການຄ້າຂັ້ນແຂວງ ແລະ ຫ້ອງການອຸດສາຫະກຳ ແລະ ການຄ້າຂັ້ນເມືອງ ໃນຂອບເຂດທົ່ວປະເທດ, ເຊິ່ງໄດ້ກຳນົດເອົາໂຄງປະກອບກົງຈັກການຈັດຕັ້ງຂອງຫ້ອງການອຸດສາຫະກຳ ແລະ ການຄ້າຂັ້ນເມືອງເປັນຫົກໜ່ວຍງານຄື: ໜ່ວຍງານບໍລິຫານ, ຈັດຕັ້ງ ແລະ ກວດກາ, ໜ່ວຍງານອຸດສາຫະກຳປຸງແຕ່ງ, ໜ່ວຍງານພະລັງງານ, ທໍລະນີສາດ ແລະ ບໍ່ແຮ່, ໜ່ວຍງານການຄ້າ, ໜ່ວຍງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ ແລະ ຄຸ້ມຄອງວິສາຫະກິດ ແລະ ສົ່ງເສີມການພັດທະນາສິນຄ້າ. ພ້ອມນັ້ນ, ຄະນະປັບປຸງກົງຈັກຂັ້ນເມືອງ ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຮາກຖານຫ້ອງການອຸດສາຫະກຳ ແລະ ການຄ້າເມືອງ, ໂດຍໄດ້ເຫັນດີເປັນເອກະພາບແຕ່ງຕັ້ງສະຫາຍ ຄຳມອນ ອ່ອນໂພໄຊ ກຳມະການພັກເມືອງ ເປັນເລຂາພັກຮາກຖານ, ສະຫາຍ ນາງ ມາໄລ ພັນວິໄຊ ເປັນຮອງເລຂາພັກຮາກຖານ, ສະຫາຍ ຈຽງຄຳ ພົມມະນີວົງ ເປັນກຳມະການ, ພ້ອມທັງແຕ່ງຕັ້ງສະຫາຍ ນາງ ມາໄລ ພັນວິໄຊ ເປັນຜູ້ຮັບຜິດຊອບວຽກງານກວດກາ. ພ້ອມນັ້ນ, ຍັງໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າ, ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ໂດຍແຕ່ງຕັ້ງເອົາທ່ານ ຄຳມອນ ອ່ອນໂພໄຊ ກຳມະການພັກເມືອງ ເປັນຫົວໜ້າ, ທ່ານ ນາງ ມາໄລ ພັນວິໄຊ ແລະ ທ່ານ ຈຽງຄຳ ພົມມະນີວົງ ເປັນຮອງຫົວໜ້າ. ຜ່ານຂໍ້ຕົກລົງວ່າດ້ວຍການສັບຊ້ອນ ແລະ ແຕ່ງຕັ້ງພະນັກງານໜ່ວຍງານຂອງຫ້ອງການອຸດສາຫະກຳ ແລະ ການຄ້າເມືອງຄຳ, ແຕ່ງຕັ້ງທ່ານ ວິໄລພອນ ທິບພະວົງ ເປັນຫົວໜ້າໜ່ວຍງານບໍລິຫານ, ຈັດຕັ້ງ ແລະ ກວດກາ, ທ່ານ ຄຳແສງ ແກ້ວລັງສີ ເປັນຫົວໜ້າໜ່ວຍງານອຸດສາຫະກຳປຸງແຕ່ງ, ທ່ານ ຕາ ສົມທະແພງ ເປັນຫົວໜ້າໜ່ວຍງານການຄ້າ, ທ່ານ ກິໂຕ ທອງດີ ເປັນຫົວໜ້າໜ່ວຍງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ, ທ່ານ ນາງ ພິມພາ ຈັນທາວັນວິໄລ ຫົວໜ້າໜ່ວຍງານຄຸ້ມຄອງວິສາຫະກິດ ແລະ ອົງການພັດທະນາສິນຄ້າ, ທ່ານ ພອນສະຫວັນ ສີສົມຫວັນ ເປັນຮອງຫົວໜ້າໜ່ວຍງານບໍລິຫານ, ຈັດຕັ້ງກວດກາ, ທ່ານ ສຸວັນທາ ພຸດທະໂນໄຊ ເປັນຮອງໜ່ວຍງານພະລັງງານ, ທໍລະນີສາດ ແລະ ບໍ່ແຮ່, ທ່ານ ຄຳກ້ອນ ສີໂພໄຊ ເປັນຮອງຫົວໜ້າໜ່ວຍງານຄຸ້ມຄອງວິສາຫະກິດ ແລະ ສົ່ງເສີມການພັດທະນາສິນຄ້າ. ໂດຍເປັນກຽດຂຶ້ນມອບມະຕິ ແລະ ຂໍ້ຕົກລົງຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງ ເມືອງຄຳ. ຕອນທ້າຍພິທີ, ທ່ານປະທານໄດ້ໂອ້ລົມ. ກ່ອນອື່ນໝົດ, ທັງສອງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຄັ້ງນີ້, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນຕໍ່ກັບການໂຮມຂອງຫ້ອງການ ແລະ ຮຽກຮ້ອງມາຍັງຄະນະພັກ, ຄະນະຫ້ອງການອຸດສາຫະກຳ ແລະ ການຄ້າເມືອງ ຈົ່ງພ້ອມກັນເອົາໃຈໃສ່ສືບຕໍ່ວຽກງານການເມືອງແນວຄິດ ໃຫ້ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈຕາມພາລະບົດບາດ, ໜ້າທີ່ຂອງຕົນໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ລັດ, ສ້າງຄວາມສາມັກຄີໃຫ້ໜັກແໜ້ນ, ປັບປຸງພະນັກງານໃຫ້ສອດຄ່ອງກັບວຽກງານວິຊາສະເພາະ, ທັງສັບຊ້ອນບ່ອນປະຈຳການຄືນໃໝ່.